ກາບສະບາຍດີ ສະບາຍດີທຸກຄົນເນາະ, ສະບາຍດີພີ່ນ້ອງຝັ່ງລາວ ແລ້ວກະພີ່ນ້ອງຝັ່ງໄທ ແລ້ວກະພີ່ນ້ອງທາງຕ່າງປະເທດເນາະ ທີ່ຕິດຕາມເຮົາຢູ່ ຮັບຊົມຢູ່ຕອນນີ້ເນາະ. ມື້ນີ້ແຫຼະອາຫານດີພີ່ນ້ອງ ໃນກະຊາມເຮົານີ້ກະຄືນົກເຈົ່າ ນົກເຈົ່າທີ່ເຮົາຟັກແລ້ວເນາະ, ນົກທີ່ໄດ້ຈາກທຳມະຊາດເນາະ ເຮົາຊື້ເຂົ້າມາ. ແລ້ວກະນີ້ກະເປັນເຫັດປວກ ເຫັດປວກນີ້ແມ່ນເກັບເອງສົດໆເລີຍເດ້ທຸກຄົນ. ນ້າສາວເຮົາເພິ່ນເກັບຢູ່ໃນໄຮ່ນາເນາະ. ນີ້ເຮົາກະຊິເຮັດອ່ອມ ຫຼືວ່າເອີ້ນວ່າແກງນົກເຈົ່າເນາະ, ອ່ອມນົກເຈົ່າກະວ່າກັນໄປ. ອ່ອມນົກເຈົ່ານີ້ເຮົາກະຊິ ປົກກະຕິແລ້ວກະແມ່ນອ່ອມກະແມ່ນໃສ່ຜັກທຳມະດາເນາະ, ແຕ່ວ່າມື້ນີ້ກະຊິພິເສດໜ້ອຍໜຶ່ງ ເພາະວ່າມີເຫັດປວກໃສ່ນຳທຸກຄົນ. ຕອນນີ້ເຮົາກະກຳລັງເລີ່ມປຸງເນາະ, ໃສ່ບັກເຜັດເຂົ້າໄປແລ້ວ ແລ້ວກະຕອນນີ້ກະໃສ່ເຂົ້າເບືອໄປ ຕາມສູດເຮົາເອງນັ້ນແຫຼະທຸກຄົນ. ໃສ່ເຂົ້າເບືອໄປແລ້ວກະກຽມ ຕັກໃສ່ບໍ່ຄັກ ຖອກໃສ່ເບິດຄົກເລີຍຊະ ວ່າຊັ້ນ. ຕອນນີ້ເຮົາກະຊິເລີ່ມຄ້າງໝໍ້ຂຶ້ນ ໃສ່ນ້ຳປາແດກເຂົ້າໄປຈັກໜ້ອຍພີ່ນ້ອງ. ນ້ຳປາແດກນີ້ກະບໍ່ໜ້ອຍນະ ຈ່ອງໜຶ່ງເນາະ ເພາະວ່າຕອນມັນກະຫຼາຍຢູ່ເນາະທຸກຄົນເນາະ. ເຮົາກຳລັງເຮັດ ເປັນຕາສີສັນ ເປັນຕາແຊບຂະໜາດນີ້ ວ່າບໍ່ທັນໄດ້ໃສ່ຜັກເດ້ນີ້ທຸກຄົນ. ຖ້າໃສ່ຜັກແລ້ວນີ້ໜ້າກິນກວ່ານີ້. ເອົາ ຕາມສະເຕັບເຮົາແຫຼະ. ນີ້ ນີ້ກະຜັກທີ່ເຮົາກຽມໄວ້ເນາະ, ມີບັກດ່ຽມ ຫຼືວ່າບັກລອຍບໍ ຝັ່ງລາວເຮົາເອີ້ນເນາະພີ່ນ້ອງເນາະ. ຜັກນີ້ກະມີຫຼາຍຢ່າງ ມີຜັກຂາດ ມີຜັກອີ່ຫຍັງຕ່າງໆນະ ບັກເຂືອກະມີ. ເຮົາກຽມໄວ້ຊິໃສ່ເນາະພີ່ນ້ອງເນາະ. ເອົາມາກະກຽມກະລ້າງໄວ້ ແລ້ວກະຊອຍໄວ້ ເພື່ອຈະໃສ່ໃນອ່ອມແຫຼະເນາະ. ນີ້ຜັກຂະແຍງ ຜັກຂະແຍງນີ້ແມ່ນບໍ່ໄດ້ຊື້ເນາະທຸກຄົນເນາະ, ເກັບເອົາໃນໄຮ່ນາ. ຕອນນີ້ຊອຍບັກເຂືອໄວ້ແລ້ວ ຊອຍບັກເຂືອໄວ້ແລ້ວ ເຮົາກະຈັດແຈງລ້າງຜັກຂະແຍງ ລ້າງຫຍັງໄວ້ເນາະ. ກຽມໃສ່ຜັກຂະແຍງນີ້ໃສ່ບໍ່ເບິດ ປະໄວ້ໃສ່ມື້ອື່ນນຳ. ນີ້ ແຕ່ວ່າໝາກອັນນີ້ນີ້ໃສ່ເບິດ ເພາະວ່າມັນມີແຕ່ສອງໜ່ວຍເນາະ. ນີ້ກະຄືເຫັດປວກທີ່ຂູດແລ້ວລ້າງແລ້ວເນາະທຸກຄົນເນາະ. ນ້າສາວກັບແມ່ໃຫຍ່ເພິ່ນເປັນຜູ້ຂູດ ເອົາ ເຮົາເປັນຜູ້ແກງ ວ່າຊັ້ນຊະ ໃຫ້ເພິ່ນກິນແຊບໆ ເພິ່ນວ່າ. ຕອນນີ້ໝໍ້ກະເດືອດໄດ້ທີ່ແລ້ວພີ່ນ້ອງ, ເອົາບັກເຂືອລົງແລ້ວເນາະຕອນນີ້ເນາະ. ເອົາ ເພາະວ່າບັກເຂືອນີ້ມັນຊິສຸກຊ້າແດ່ ເຮົາກະຊິໃສ່ໄວແດ່ເນາະ. ໂອ້ຍ ຕອນສີສັນເປັນຕາກິນຂະໜາດທຸກຄົນ. ນີ້ວ່າຜັກເຮົາບໍ່ທັນໄດ້ໃສ່ລົງຄົບເນາະ, ພວມໃສ່ແຕ່ບັກເຂືອຕອນນີ້. ແລ້ວກະລົດຊາດນີ້ແມ່ນເຮົາປຸງຄົບເບິດແລ້ວເນາະ, ແຕ່ວ່າບໍ່ທັນໄດ້ຊີມເບິ່ງຕອນນີ້. ລໍໝໍ້ເດືອດ ແລ້ວກະລໍຜັກສຸກ ແລ້ວເຮົາຈະຊີມບາດດຽວເນາະ. ແຕ່ວ່າກະບໍ່ຊີມຍາກເນາະ ເພາະວ່າເຮົາສີມືຢູ່ແລ້ວ ບໍ່ໄດ້ເຮັດກິນເນາະ, ແຊບແນ່ນອນ. ເອົາ ທາງນີ້ກະຂູດເຫັດຢ່າງໃຫຍ່. ເຫັດນີ້ມັນກະແຊບຢູ່ທຸກຄົນ, ແຕ່ວ່າມັນຍາກຕອນທີ່ວ່າເຮົາຂູດນີ້ແຫຼະ ແລ້ວກະເຮົາລ້າງນີ້ເນາະ, ມັນຍາກແຮງຕອນນີ້. ເອົາ ທາງນີ້ກະລ້າງ ທາງນັ້ນກະຂູດ, ທາງນີ້ມີໜ້າທີ່ເຮັດແມ່ນເຮັດຢ່າງດຽວ. ໂອ້ຍ ຕອນນີ້ໃສ່ບັກບວບ ໃສ່ບັກດ່ຽມລົງໄປເລີຍເນາະພີ່ນ້ອງເນາະ, ເປັນຕາແຊບຂະໜາດໃດບາດນີ້. ເອົາ ຜັກເຮົາກະເລີ່ມໃສ່ຫຼາຍແລ້ວ, ຜັກເຮົາເປັນຜັກຂາດຜັກຫຍັງນີ້ກະໃສ່ເບິດແລ້ວເດ້ນີ້ທຸກຄົນ. ມີແຕ່ໂຄເລໂຄເລໄວ້ໃຫ້ຜັກມັນສຸກ ແລ້ວກະມັນກິນໂລດເດ້ນີ້. ເອົາ ທາງນີ້ກະລ້າງເຫັດນີ້ ເພິ່ນຍັງຢາກໃສ່ເດີຢູ່ເຫັດນີ້. ເຮົາກະຍັງບໍ່ທັນໄດ້ໃສ່ເຫັດເນາະຕອນນີ້ເນາະ. ເອົາເຫັດມາໃສ່ບາດນີ້. ຜັກສຸກແລ້ວ ເພາະວ່າເຫັດນີ້ມັນຈະສຸກໄວເນາະທຸກຄົນເນາະ. ເຫັດນີ້ມັນສຸກແລ້ວ ຜັກສ່ວນໜຶ່ງເຮົາກະບໍ່ທັນໄດ້ໃສ່. ເອົາ ໃສ່ເຫັດ ແລ້ວກະຜັກອີກສ່ວນໜຶ່ງກະກຽມໄວ້ໃສ່ນຳຫຼັງເນາະ. ເປັນຜັກບາງຊະນິດກະປະໄວ້ໃສ່ນຳຫຼັງ ເພາະວ່າມັນສຸກໄວ ເຮົາບໍ່ໃສ່ຫຼາຍ ເຮົາບໍ່ໃສ່ໄວເກີນໄປເນາະທຸກຄົນເນາະ, ມັນຊິເປື່ອຍໄວ. ເອົາ ຕອນນີ້ໃສ່ເຫັດລົງໄປ. ເຫັດນີ້ກະຊິສຸກໄວເນາະ ປະມານ 5 ນາທີ ເພາະວ່າໝໍ້ເດືອດໆແນວນີ້ 5 ນາທີນີ້ກະແມ່ນສຸກແຫຼະ. 5 ນາທີ ຫາ 7 ນາທີ. ໂຄເລ ໂຄເລ ໂຄເລໄປ ການກຽມ. ໂອ້ຍ ພີ່ນ້ອງເອີຍ ນີ້ວ່າຜັກນີ້ໃສ່ບໍ່ທັນເບິດ, ຖ້າວ່າເຮົາໃສ່ຜັກລົງໄປຄົບແລ້ວນີ້ ໂອ້ຍ ສຸດຍອດເທົ່ານັ້ນໂລດ. ເອົາ ໃສ່ຜັກໄປ ເລີ່ມໃສ່ຜັກຂະແຍງນີ້ກະຊິໃສ່ໃຫ້ມັນຫອມພີ່ນ້ອງ. ເຮົາກະຊິໃສ່ແຍກໃສ່ສ່ວນໜຶ່ງ. ຜັກຂາດ ຜັກຂາດນີ້ກະບໍ່ງາມປານໃດ ເກັບມາຈາກຂ້າງເຮືອນເນາະ, ຜັກຂະແຍງກະເກັບມາແຕ່ໄຮ່ນາ. ອ້າວ ຕອນເຮົາຕອນນີ້ມີແຕ່ແນວແຊບໆ ພີ່ນ້ອງ. ນົກເຈົ່ານີ້ກະຖືວ່າເປັນອາຫານທີ່ຫາກິນຍາກເນາະ. ເຫັດປວກນີ້ກະຖືວ່າຫາຍາກສຸດໆເດ້ ເຫັດປວກນີ້, ແຕ່ວ່າເຮົາຫາມາໄດ້ ມາເຮັດໃຫ້ພີ່ໃຫ້ນ້ອງເບິ່ງ. ຕອນຖ່າຍກະບໍ່ໄດ້ ຕິດສຽງມາເນາະທຸກຄົນເນາະ ກໍເລີຍວ່າໄດ້ມາພາກສຽງເອົາ. ເອົາ ຕອນນີ້ກໍເລີ່ມສຸກໄດ້ທີ່ແລ້ວ. ທາງພະແນກຂູດເຫັດເຮົານີ້ກໍຍັງຫຼົ່ນເພິ່ນວ່າ ໂອ້ ຂູດຈົນເມື່ອຍໄດ້ເທົ່ານີ້ເພິ່ນວ່າ ມັນຍາກແຮງເພິ່ນວ່າ. ເຫັດນີ້ກໍມີແຕ່ດອກພວມງາມໆເນາະທຸກຄົນເນາະ ມີແຕ່ດອກຈຸ່ມໆ ພວມພົ່ນອອກມາແຕ່ດິນງາມໆເລີຍ. ເອົາ ໄປເກັບມາວ່າເມື່ອຍແລ້ວ ມາຂູດແຮງເມື່ອຍກວ່າເພິ່ນວ່າ. ເອີຍ ແຕ່ເຮົາກໍບອກໄປວ່າ ຂ້ອຍບໍ່ຂູດຊ່ອຍເດ້ ຂ້ອຍເມື່ອຍ ຂ້ອຍວ່າ. ເອົາ ຕອນນີ້ເອົາຜັກລົງໃສ່ທຸກຄົນ ໃສ່ຜັກລົງໄປ ຄົນໆໆ. ຜັກນີ້ຊິປະມານ 1 ນາທີຫາ 2 ນາທີເນາະທຸກຄົນເນາະ ມັນກໍສຸກແລ້ວ ເພາະວ່າຖ້າເຮົາໃສ່ດົນເກີນໄປ ມັນກໍຊິເຮັດໃຫ້ຜັກນັ້ນເປື່ອຍ ມັນຊິບໍ່ແຊບ. ຄືສູດບາງຄົນເຮັດ ເພິ່ນກໍຊິໃສ່ຜັກໃສ່ຫຍັງນີ້ ຊິໃສ່ພ້ອມກັນລົງໄປເລີຍ ແຕ່ວ່າສູດເຮົານີ້ ຜັກນີ້ເຮົາລ້າງລວມກັນໄວ້ເນາະ ແລ້ວເຮົາມາແຍກໆໆອອກ ຜັກຕົວໃດທີ່ມັນສຸກໄວເປື່ອຍໄວ ເຮົາກໍຊິໃສ່ນຳຫຼັງ ຜັກຕົວໃດທີ່ມັນສຸກຊ້າເປື່ອຍຊ້າ ເຮົາກໍຊິໃສ່ກ່ອນ. ໂອ້ຍ ເບິ່ງ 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 ທຸກຄົນເບິ່ງ ເປັນຕາກິນຂະໜາດ ເປັນຕາແຊບຂະໜາດ. ໂອ້ຍ ຕອນນີ້ກໍເຮັດແລ້ວເນາະທຸກຄົນເນາະ ຕັກໃສ່ຖ້ວຍໃສ່ຈານຂຶ້ນມາແລ້ວ ມີແຕ່ວ່າກຽມກິນແລ້ວພີ່ນ້ອງເອີຍ ບາດນີ້. ເອີຍ ເຮັດແລ້ວແຫຼະ ເປັນຕາແຊບບໍ່ພີ່ນ້ອງ ເປັນຕາແຊບບໍ່? ຂ້ອຍເຮັດນີ້ກໍມີແຕ່ອາຫານປ່າມື້ນີ້ ເວົ້າແລ້ວ. ເອົ້າ ເວົ້າແລ້ວກໍຊິກິນແລ້ວພີ່ນ້ອງເອີຍ ບາດນີ້ ເວົ້າຫຼາຍຢາຍຫ່າງ ບາດນີ້ ບໍ່ໄດ້ຖ່າຍບັນຍາກາດຕອນກິນເນາະ ກິນຢູ່ສາມຄົນ. ເຮົາກໍຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປແດ່ເດີ ເພື່ອໃຫ້ມີແຮງບັນດານໃຈ ພໍໄດ້ເຮັດຄລິບ ຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ. ຄລິບນີ້ກະຊິພະຍາຍາມລົງເລື້ອຍໆ ພໍໄດ້ໃຫ້ພີ່ໃຫ້ນ້ອງເບິ່ງ. ຜູ້ຕິດຕາມກະຢ່າລືມກົດເບິ່ງກັນເດີ. ບາຍບາຍ.